ມັນໜີຕາຍເດ້ພີ່ນ້ອງ, ມັນບໍ່ແມ່ນວ່າໜີໄປຫາຄວາມສຸກເດ້. ຂ້າພະເຈົ້າເວົ້າຄວາມຈິງພີ່ນ້ອງ. ຂ້າພະເຈົ້າໜີມານີ້ນະ ບໍ່ຮູ້ຈັກວ່າຊິໄປໃສໃດ ນ້ອງທະນະພອນ. ເວົ້າຕາມຄວາມຈິງ ຕໍ່ແດດ ຕໍ່ຟ້າ ຕໍ່ໄຟ ພີ່ນ້ອງ. ຂ້າມນ້ຳຂອງໄປບໍ່ຈັກຊິໄປໃສ. ນ້ຳຕາຄຸຍາວໆ ພີ່ນ້ອງ. ມັນມາຕຳໃຈແທ້ ມັນມາເວົ້ານີ້ນະ. ມຶງສູ່ເຮັດໃຫ້ມືກູເປື້ອນເລືອດເດີ. ມຶງຢ່າເດີ. ເປັນຄົນດີມັນກໍມີຂອບເຂດເດ້ພີ່ນ້ອງ. ມັນມີຂໍ້ຈຳກັດເດ້ພີ່ນ້ອງ. ນັ້ນແຫຼະ ມັນເປັນແກວໄປແລ້ວລະ ເຮົາຈັ່ງຢາກນັ້ນນະ. ຈະຢາກເຊືອດໂລດຫັ້ນນະ. ເອົາມັນປານໄກ່ພຸ້ນ. ຝຣັ່ງເສດມັນບອກໃຫ້ຂ້າພະເຈົ້າເວົ້າວ່າຈັ່ງໃດ? ມັນວ່າຕອນຍີ່ປຸ່ນມາ ພວກແກວນີ້ເຮັດກັບຄົນຝຣັ່ງນີ້ບໍ່ທຳມະດາເດ້ ມັນເວົ້າໃຫ້ຟັງໄດ໋. ອັນນີ້ຂ້າພະເຈົ້າຟັງເດີ. ແລ້ວມັນບອກວ່າ ບັດມັນເອົາຄືນບັດນີ້ນະ ບັດສົງຄາມໂລກຄັ້ງທີ 2 ຊະນະ ມີຝຣັ່ງຄົນໜຶ່ງເລົ່າໃຫ້ຂ້າພະເຈົ້າຟັງ ມັນເຊືອດແກວຫັ້ນນະ ບໍ່ແມ່ນທຳມະດາອີກ ຝຣັ່ງມັນເຮັດນະ. ຝຣັ່ງມັນເອົາຄືນເດ້ພີ່ນ້ອງ ມັນແກ້ແຄ້ນເດ້. ເຖິງວັນຕາຍກໍບໍ່ມີລືມ ຂ້າພະເຈົ້ານີ້ນະ ບໍ່ມີລືມ ເພາະມັນເຈັບເຫຼືອເກີນ. ເຮັດຄວາມດີມັນກໍບໍ່ໄດ້ດີດອກ. ພວກປະຕິວັດນີ້ ຂ້າພະເຈົ້າຊ່ອຍຊີວິດມັນ ທີ່ວ່າເປັນປະຈັກຕານີ້ມີສອງຄົນ ຄືຂ້າພະເຈົ້າເວົ້ານັ້ນແຫຼະ. ສຸດທ້າຍຂ້າພະເຈົ້າເສຍລູກນະ ມັນເຈັບໃດ໋ພີ່ນ້ອງ. 50 ປີແລ້ວ ຂ້າພະເຈົ້າຍັງລືມບໍ່ລົງເລີຍ. ຄິດເບິ່ງດູວ່າມັນເຈັບສ່ຳໃດ. ໃຫ້ຄິດເບິ່ງພີ່ນ້ອງ ການກະທຳຂອງພວກມັນນະ ມັນເຮັດໃຫ້ລູກເຮົາຕາຍຕໍ່ໜ້າຕໍ່ຕານີ້ນະ. ມັນມີຄວາມຂໍໂທດບໍ່? ມັນມີຄວາມເສຍໃຈບໍ່? ບໍ່ມີ. ມັນມີການຊົດເຊີຍບໍ່? ບໍ່ມີ. ຊ້ຳໜຳມັນຍັງມາທຳລາຍຈິດໃຈເຮົາຮອດປະເທດນອກ. ລາງຄົນເວົ້າວ່າ ຂ້າພະເຈົ້າໄດ້ຟັງບາງຄົນເວົ້າ ຫຼື ຄູບາອາຈານເວົ້າ ປ່ອຍວາງວ່າຊັ້ນ ປ່ອຍວາງແລ້ວຊິມີຄວາມສຸກ. ຂ້າພະເຈົ້າວ່າພວກປ່ອຍວາງກໍບໍ່ໄດ້ເຫັນມີຄວາມສຸກເທົ່າຂ້າພະເຈົ້າໄດ໋ລະ. ຂ້າພະເຈົ້າໄດ້ຕໍ່ສູ້ ຂ້າພະເຈົ້າມີຄວາມສຸກ. ເປັນເທຣາປີ ເປັນການປົວແປງ ເປັນການປົວຈິດໃຈຂ້າພະເຈົ້າພ້ອມ ພີ່ນ້ອງ. ເປັນເຮັດໃຫ້ຂ້າພະເຈົ້າເຂັ້ມແຂງຂຶ້ນ ໄດ້ຕໍ່ສູ້. ແຕ່ຄັນຂ້າພະເຈົ້າງຽບຢູ່ຫັ້ນນະ ຕາຍໄວພີ່ນ້ອງ ເພາະເສຍໃຈເດ້. ຕອນຂ້າພະເຈົ້າຖືກທຳອິດນະພີ່ນ້ອງ ມີແຕ່ຢາກຂ້າໂຕຕາຍ. ຄຳວ່າຂ້າໂຕຕາຍນີ້ເປັນແນວໃດ? ເອົາປືນມາຍິງໃສ່ປາກໂຕເອງ ໃສ່ສະໝອງໂຕເອງຕາຍ. ຂ້າເມຍແລ້ວຂ້າລູກແລ້ວຈັ່ງຂ້າໂຕເອງ. ອັນນັ້ນຂ້າໂຕຕາຍ. ໂທດເດີພີ່ນ້ອງເດີ ເວົ້າຄວາມຮ້າຍເດີນີ້ເດີ. ແຕ່ຂ້າພະເຈົ້າລອດມາຈາກສິ່ງນັ້ນໄດ້ແນວໃດ? ຫວຸດຫວິດນະ ເປັນອະພິນິຫານບໍ? ເປັນອະພິນິຫານບໍ? ເປັນອະພິນິຫານພີ່ນ້ອງ. ຫຼັບຕາໄປຊິຂ້າໂຕເອງແລ້ວ ເອົາປືນເຂົ້າລຳກ້ອງແລ້ວ ຊິຈາກໂລກໄປ ມັນຄັບແຄ້ນໃຈຫຼາຍ. ແຕ່ສຳນຶກໄດ້ ມີແນວມາເວົ້າໃນຫູນີ້ວ່າ ບໍ່ຕ້ອງຕາຍ ໜີໄປດີກ່ອນ ແລ້ວຈັ່ງກັບມາທີຫຼັງ. ເໝືອນດັ່ງມີຄົນມາບອກ ຂ້າພະເຈົ້າຈຶ່ງປ່ຽນໃຈໄດ໋ພີ່ນ້ອງ. ເຫັນບໍ່? ຍາມມັນວູບ ຍາມມັນເປັນ ມັນທົນບໍ່ໄຫວເດ້ນ້ອງທະນະພອນ. ເຫັນບໍ່? ເຮົານີ້ດີນຳພວກໂຈນອັນນີ້ນະ ເວົ້າອ່ອນນຳມັນນະ ປ່ອຍໂອກາດມັນນະ ມັນໄດ້ຄືບເອົາສອກ. ມັນບໍ່ໄດ້ເຂົ້າໃຈວ່າຄົນອື່ນເຈັບສ່ຳໃດທີ່ມັນເຮັດໃຫ້ໄດ້ໜີຈາກປະເທດນີ້ນະ. ມັນບໍ່ເຄີຍເຂົ້າໃຈ ມັນບໍ່ເຄີຍເລີຍ. ແລ້ວມັນຍັງກ້າອ້າປາກວ່າ ພວກທີ່ໜີໄປກໍເປັນພີ່ນ້ອງເຊື້ອຊາດລາວ ມັນວ່າ. ຕູກໍຈະຢຽບປາກບັກທູດຫັ້ນເດ້. ມີບ່ອນໃດມຶງຂໍໂທດ? ມີບ່ອນໃດມຶງເສຍໃຈ? ນັ້ນແຫຼະ ເພິ່ນບອກວ່າປ່ອຍວາງ ເຖົ້າແລ້ວ. ຖາມວ່າຜູ້ໃດນີ້ປ່ອຍວາງໄດ້ໃນໂລກນີ້? ຄົນນະ ບໍ່ໄດ້ຮັບຄວາມເປັນທຳ ປ່ອຍວາງບໍ່ໄດ້ດອກ. ຂ້າພະເຈົ້າຈຶ່ງຕັດສິນໃຈຕໍ່ສູ້ເພື່ອຄົນຫຼວງຫຼາຍພາຍມາກ. ຈາກຄວາມຄິດອ່ອນແອ ຈຶ່ງກາຍເປັນຄວາມຄິດທີ່ເຂັ້ມແຂງ. ເດ້ ພີ່ນ້ອງ, ບົດຮຽນມັນສອນໃຫ້ເຮົານະເຂົ້າໃຈນະ, ມັນໃສ່ຄວາມນະ, ຫາເລື່ອງໃສ່ຄວາມມາຕະຫຼອດນະພີ່ນ້ອງ. 50 ປີແລ້ວມັນຍັງບໍ່ຢຸດບໍ່ຢ່າ, ເອົາຄວາມເກົ່າໃສ່ຄວາມ. ໃສ່ຮ້າຍປ້າຍສີມາຕະຫຼອດ, ວ່າແຕ່ພວກມັນດີ, ວ່າແຕ່ພວກມັນຖືກ, ວ່າແຕ່ຄົນອື່ນຂາຍຊາດ. ຖາມວ່າຢູ່ໃສຂາຍຊາດ? ໜີຈາກປະເທດກະເງິນກີບ 1 ບາດໜຶ່ງກະບໍ່ມີ, ສົ້ງຄາຄີງ ເສື້ອຄາຄີງ ອຸ້ມລູກຂ້າມນ້ຳຂອງ, ຜູ້ບາງຄົນກະຕາຍໄຫຼນ້ຳພູນອງ. ຢູ່ໃສຂາຍຊາດ? ບໍ່ມີ. ເຫັນບໍ່ລະ? ບໍ່ໄດ້ເອົາຫຍັງມາຂາຍ. ເຮືອນກໍບໍ່ໄດ້ຂາຍ, ຄວາຍກໍບໍ່ໄດ້ຂາຍ, ນາກໍບໍ່ໄດ້ຂາຍ, ເງິນກໍບໍ່ໄດ້ເອົາມານຳ. ຕາຍດາບໜ້າ. ມາຄ້າງຢູ່ນະຄອນພະນົມຫັ້ນນະ, 2 ປີຢູ່ນະຄອນພະນົມນະ, ປັ່ນສາມລໍ້ 3 ບາດ 2 ບາດ, ຈ່ອຍໆ. ແບກເປົາເຂົ້າເປົາລະ 100 ກິໂລ. ບໍ່ເຄີຍເຮັດກໍໄດ້ເຮັດ, ບໍ່ເຄີຍທຳກໍໄດ້ທຳ, ເພື່ອອະນາຄົດຂອງລູກ, ເພື່ອລູກເພື່ອເມຍ. ນີ້ ດີໃຈຕົວະໃນລຸງໂພ ໄດ້ມາທຳໜ້າທີ່ເປີດໂປງຄວາມຈິງນີ້ນະ, ເປີດໂປງຄວາມຈິງໃຫ້ຄົນຮູ້ນີ້ນະ, ໄດ້ເປັນປາກກະບອກສຽງສຳຄັນໃຫ້ຄົນນີ້ນະ. ອັນນີ້ຄືຕອບບຸນແທນຄຸນແຜ່ນດິນ, ອັນນີ້ຄືເວົ້າຄວາມຈິງ. ເຫັນບໍ່ລະ? ແມ່ນເສຍສະຫຼະ. ຫຼາຍຄົນມັນເສຍສະຫຼະບໍ່? ບໍ່ເດ້. ພວກມັນຂາຍຊາດຄູ່ມື້ນີ້ແມ່ນໃຜເຫັນແດ່? ແຜ່ນດິນກໍມອບໃຫ້ເຂົາ, ໃຫ້ຕ່າງຊາດມາຂຸດມາຄົ້ນບໍ່ແຮ່, ແຮ່ຫາຍາກ, ຂຸດແລ້ວກໍກວາດໄປ ຂົນໄປ, ເສັ້ນທາງເປ່ເພຈົນໝົດ. ເຫັນບໍ່? ອຸ້ມລູກພວກໝາໜີ, ໄດ້ເງິນບາດໜຶ່ງ 2 ບາດ, ດີໃຈເຫັນເງິນ. ຄູ່ມື້ນີ້ຂ້າພະເຈົ້ານີ້ນະ ຈັ່ງມີວັນນີ້ເດ້ພີ່ນ້ອງ, ມາຢູ່ຕ່າງປະເທດ ມັນກໍດີກວ່າຢູ່ລາວຫັ້ນແຫຼະພີ່ນ້ອງ. ມັນສ່ຳເມືອງສະຫວັນພຸ້ນແຫຼະ ຄັນມາປຽບທຽບນັ້ນ. ເອົ້າ ປະກັນໄພຊີວິດກໍມີ, ປະກັນໄພເຈັບປ່ວຍກໍມີ, ປະກັນໄພເດີນທາງກໍມີ. ຂ້າພະເຈົ້ານີ້ ຄັນໄປເຈັບເປັນຢູ່ໃສ ຢູ່ເມືອງໄທ ຢູ່ໃນໂລກອັນນີ້ນະ, ທັງຜົວທັງເມຍ ດັອກເຕີປະຈຳ, ຄ່າປິ່ນປົວເປັນລ້ານ, ນັບລ້ານລົງມາເຂົາໃຫ້ຄ່າປິ່ນປົວ. ນີ້ ຊິເຈັບເປັນຢູ່ໃສກະຢ່າ, ຂ້າພະເຈົ້ານີ້ອອກຈາກເມືອງນີ້ໄປ, ນາກອອກຈາກແຂວງນີ້ໄປລະແມ່ນໂລດ ການເດີນທາງໂລດ. ຂ້າພະເຈົ້າບອກວ່າປະກັນໄພເດີນທາງ, assurance de voyage, assurance santé, ປະກັນໄພສຸຂະພາບ. ແຕ່ວ່າໃຫ້ຕັ້ງແຕ່ການເດີນທາງໃດ໋, ເປັນຢູ່ບ່ອນອື່ນໃດ໋ ເຂົາຈັ່ງໃຫ້ໃດ໋. ນັ້ນ ຄ່າຢູກຄ່າຢາຢູ່ຕ່າງປະເທດ, ຈະເປັນຢູ່ອາເມລິກາ ຈະເປັນຢູ່ໃສກໍແລ້ວແຕ່, ເດີນທາງໄປເຈັບເປັນມາບໍ່ທັນ, ເຂົາປົວໃຫ້ເບິດ, ປະກັນໄພລະປະກັນເບິດ, ຮອດຄ່າປີ້ຍົນ ຮອດຄ່າລົດ ຄ່າເຮືອບິນ, ມີດັອກເຕີປະຈຳມາສົ່ງພ້ອມ. ນັ້ນ ບໍ່ແມ່ນເມືອງສະຫວັນວະນີ້ນະ. ປະກັນໄພຊີວິດກໍມີ, ປະກັນໄພສຸຂະພາບກໍມີ, ປະກັນແຂ້ວກໍມີ, ເງິນກິນຮອດມາຕາຍກໍມີ. ເຫັນບໍ່? ອັນນີ້ແຫຼະ ການຕໍ່ສູ້ຈັ່ງໄດ້ມາມື້ນີ້. ສ່ວນລູກເຕົ້າເຂົາມາຢູ່ນີ້, ຂ້າພະເຈົ້າກໍຕໍ່ສູ້ເພື່ອລູກເພື່ອເຕົ້າມາຈົນຕັ້ງຕົນຕັ້ງໂຕໄດ້. ແລະມື້ໃດເຂົາຊິໄປຍອມໃຫ້ພວກລາວແດງມາໃສ່ຮ້າຍປ້າຍສີໄດ້ລະ? ຮະ? ອັນນີ້ມັນຕ້ອງສູ້ກັນຢູ່ໃນບ່ອນນີ້. ຄົນລາວຄືຂ້າພະເຈົ້ານີ້ ມັນເປັນເທົ່າໃດລ້ານແລ້ວຢູ່ໃນຕ່າງປະເທດນີ້ ຢ່າງໜ້ອຍ 2 ລ້ານກວ່າ ທີ່ໜີຕາຍມານີ້. ພວກທີ່ໜີມານຳຂະບວນກໍມີດອກ ມີ. ພວກໜີມາເປັນແບບຂ້າພະເຈົ້ານີ້ກໍມີ ແຕ່ເຂົາເຈົ້າລືມແລ້ວກໍມີ. ເຂົາເຈົ້າລືມແລ້ວກໍມີ ບໍ່ໄດ້ວ່າກັນ ເຮົາບໍ່ໄດ້ວ່າກັນ ແຕ່ຢ່າໄປສຽດສີເດ້ ຢ່າໄປຢຽບຢາມເດ້ ຢ່າໄປດູຖູກເດ້. ເຫັນບໍ່ລະ? ສັກສີຂອງຄົນມັນມີເດ້. ອັນສ່ວນພວກລາວແດງນີ້ ມັນໃສ່ຄວາມໝູ່ ມັນອອກປະກາດຊິນຳຕັດຮາກຖອນໂຄນ ຊິນຳມາຂ້າຮອດຕ່າງປະເທດ. ທ້າທາຍປານນັ້ນນະ. ຖາມວ່າບັກວົງສະຫວັນ ແສງຄຳຢອງນະ ມຶງຈຳໄວ້ເດີ ສະໝອງມຶງເດີ. ບັກສອນໄຊສຳປະທານໃຫ້ຈີນເຂດເມືອງຊຽງເງິນ. ບໍ່ແມ່ນແຕ່ເທົ່ານັ້ນນະ ເບິດ ພາກໃຕ້ກໍແມ່ນເບິດ. ມັນໃຫ້ເຂົາໄປຈົນເບິດແລ້ວ. ມັນມີອຳນາດ. ແກວນະ ເຊື້ອແກວ ແນວແກວນະ ຊາດແກວນະ ມາຂາຍປະເທດລາວນະ. ພວກເຈົ້າຕາບໍ່ເຫັນຫວາ? ຄົນລາວບໍ່ໄດ້ມືນຕາເບິ່ງຫວາ? ແລ້ວບັກວົງສະຫວັນ ແສງຄຳຢອງນີ້ ບໍ່ໄດ້ມືນຕາເບິ່ງຫວາ? ຕາມຶງບອດຫວາ? ຫູມຶງໜວກຫວາ? ສະໝອງມຶງຕື້ນຫວາ? ເອົາລະ ສຳລັບພວກລາວແດງນີ້ຜ່ານໄປມື້ນີ້ນີ້ ເອົາໄປໃສ່ວ່າ ຣັດເຊຍຫຼອກເຖົ້າທຳເທື່ອທີຫ້າແລ້ວ. ບັກປູຕິນຫຼອກເຖົ້າທຳເທື່ອທີຫ້າແລ້ວ. ແຕ່ຄັ້ງນີ້ ເຖົ້າທຳຈະສຳນຶກຫຼືບໍ່ສຳນຶກ? ເຖົ້າທຳຈະຮູ້ເມື່ອຫຼືບໍ່ຮູ້ເມື່ອ? ຄັ້ງນີ້ຕົກໃສ່ຖັງນ້ຳຮ້ອນແຫຼະ ເຖົ້າທຳນີ້ນະ ຄາວນີ້ນະ. ເວນໂຕນີ້ນະ ເຖົ້າທຳນີ້ອາດຈະຮູ້ສຶກເດີພີ່ນ້ອງເດີ. ທຸກສິ່ງທຸກຢ່າງມັນຈະລຸມເລົ້າເຂົ້າມາ. ສະຫວັດດີອ້າຍລະວົນເທິງ. ທຸກສິ່ງທຸກຢ່າງມັນຈະເວີນເຂົ້າມາພີ່ນ້ອງ. ປະເທດຢູເຄຣນເປັນປະເທດທີ່ຖືກກະທຳ, ເປັນວິກຕິມພີ່ນ້ອງ, ເປັນຜູ້ຖືກກະທຳ. ແຕ່ຢູເຄຣນບໍ່ມີປະເທດໃດຂົນທະຫານເຂົ້າໄປຊ່ອຍ. ມີແຕ່ຊ່ອຍດ້ານອາວຸດ, ຊ່ອຍດ້ານເງິນກໍດີແລ້ວ. ເຮັດໃຫ້ຄົນຢູເຄຣນນີ້ແຂງແກ່ນຂຶ້ນມາ. ທະຫານ 7-8 ແສນ ປົກປ້ອງປະເທດພີ່ນ້ອງ. ດຽວນີ້ຂົນມາຈາກຝຣັ່ງເສດຝຶກຈົບແລ້ວ, ຂົນມາຈາກອັງກິດຝຶກຈົບແລ້ວ. ສະບາຍດີນ້ອງລັດດາວອນ. ເຈົ້າ. ດັ່ງນັ້ນພີ່ນ້ອງ ຈົບແລ້ວ. ໃນເມື່ອເຂົາຈົບແລ້ວນັ້ນນະ ເຂົາກັບມາ ການຕໍ່ສູ້ມັນຈະເຂັ້ມແຂງຂຶ້ນ. ຣັດເຊຍໃນປັດຈຸບັນນີ້ນະ ອອກປະກາດວ່າຍຶດໂປຣກອບໄດ້ພີ່ນ້ອງ. ຕັກເປັນເດືອນແລ້ວປະກາດຕົວະຢູ່ຫັ້ນແຫຼະ. ແຕ່ທີ່ຈິງແລ້ວ ຢູເຄຣນວາງແຜນຍຸດທະສາດ ຖອຍອອກມາໃຫ້ມັນເຂົ້າມາຫ້າງລະເບີດໄວ້, ຈັດຕັ້ງທີມໂດຣນໄວ້ເປັນ 10 ທີມ ໃຫ້ມັນມາ. ເກືອບຊິບໍ່ມີລົດຖັງແລ່ນມາແລ້ວດຽວນີ້ນະ. ເອົາຂະບວນລົດແລ່ນເຂົ້າມາ, ຈັບໄດ້ຍອມຈຳນົນ, ຈັບໄດ້ກາຍເປັນຄົນຂີ້ເຫຼົ້າພີ່ນ້ອງ, ທະຫານຣັດເຊຍຂີ້ເຫຼົ້າ, ເກີບກະຂາດໆ, ຊົງກະຂາດໆ, ດຳປິ, ໜ້າຕາກະມົວໝອງ. ນັກໂທດຢູເຄຣນ, ນັກໂທດຣັດເຊຍໃດ໋ພີ່ນ້ອງ. ຖາມວ່າບໍ່ໄດ້ກິນເຂົ້າຈັກມື້ແລ້ວ? ເປັນທິດແລ້ວບໍ່ໄດ້ກິນເຂົ້າ. ຫາຂຸບໜູຂຸບໝູຂຸບແມວກິນໃນຫັ້ນແຫຼະ. ບໍ່ໄດ້ກິນເຂົ້າ, ກັດໄມ້ກິນລາງເທື່ອ. ມັນຫິວ, ນ້ຳກໍກິນຫິມະ, ບໍ່ມີນ້ຳກິນ. ໄຟກໍດັງບໍ່ໄດ້ ເພາະໂດຣນຢູເຄຣນໄລ່ລ່າ. ລີ້ຢູ່ກາມຊາກເຮືອນເພພັງ.